ມາຕໍ່ຂໍ້ທີ 9 ຂໍ້ທີ 9 ຈະແມ່ນການຄິດໄລ່ຫາຄ່າຂອງສຳນວນ ຮາກຂັ້ນ 3 ຂອງ 64 x ກຳລັງ 9 y ກຳລັງ 3 z ສ່ວນໃຫ້ 8 ຄູນ x ກຳລັງ 3 ຄູນ z ກຳລັງລົບ 1 ເທົ່າກັບ ຕົວໃດເຮົາສາມາດຄິດໄລ່ໄດ້ ຄິດໄລ່ເລີຍ. ຕົວທີໜຶ່ງ ຄືເອົາຕົວເລກທີ່ສາມາດເອົາອອກຈາກຮາກໄດ້ ກໍຄືກຳລັງ 3 ຕົວນີ້ເນາະ y ກຳລັງ 3 ກັບຮາກຂັ້ນ 3 ຕົວນີ້ ເວລາຂັດກັນ ສະແດງວ່າເອົາອອກຈາກຮາກໄດ້ ຕົວນີ້ຈະເປັນ y ຮາກຂັ້ນ 3 ຂອງ ຕໍ່ໄປ 64 ກັບ 8 ນີ້ ເຮົາສາມາດຫານກັນໄດ້ເນາະ ຫານຂາດກໍຄື 8 8 64 ດັ່ງນັ້ນຈະເທົ່າກັບ 8. ຕົວຕໍ່ໄປ x ກຳລັງ 9 ກັບ x ກຳລັງ 3 ຈະຂັດກັນ x ກຳລັງ 3 ອອກ ຕົວນີ້ຖ້າວ່າເອົາ x ກຳລັງ 3 ອອກຈະເຫຼືອ 6 ຈະໄດ້ເປັນ x ກຳລັງ 6. ຕົວຕໍ່ໄປ z ຕົວນີ້ເນາະ ເຮົາສາມາດເອົາຂຶ້ນ ດຶງຂຶ້ນມາເທິງໄດ້ ຈະກາຍເປັນ z ກຳລັງ 2. ເປັນຫຍັງຈຶ່ງເປັນ z ກຳລັງ 2? ເພາະວ່າເຮົາມີສູດແມ່ນ z ກຳລັງ n ຊະ ຕົວຢ່າງເນາະ ມັນຈະເທົ່າກັບ 1 ສ່ວນ z ກຳລັງລົບ n ຕົວນີ້ເນາະ ເວລາປີ້ນຂຶ້ນມາຈະເປັນຄ່າບວກ. ເທົ່າກັບ ບັດນີ້ເຮົາມາແຈກແຈງຕົວຢູ່ໃນ ຮາກຂັ້ນ 3 8 ເຮົາສາມາດຂຽນເປັນ 2 ກຳລັງ 3 ໄດ້ ໂຕ x x ກຳລັງ 6 ສາມາດຂຽນເປັນ x ກຳລັງ 3 ຄູນ x ກຳລັງ 3 ຄູນ z ກຳລັງ 2 ເທົ່າກັບ ຫຼັງຈາກນັ້ນຕົວໃດມີກຳລັງ 3 ສະແດງວ່າເຮົາສາມາດເອົາພື້ນຂອງມັນນີ້ອອກຈາກເລກຮາກຂັ້ນ 3 ໄດ້ ກໍຄືມີສາມໂຕ. ດັ່ງນັ້ນຈະໄດ້ຕົວເລກທີ່ຈະອອກຮາກຈະແມ່ນ 2 ຈະມີ x ສອງໂຕ ເວລາເອົາມາອອກຈາກຮາກຈະກາຍເປັນ x ຄູນ x ກາຍເປັນ x ກຳລັງ 2 ຄູນ y ຮາກຂັ້ນ 3 ຂອງຕົວຢູ່ໃນຮາກກໍຄືຍັງເຫຼືອແມ່ນ z ກຳລັງ 2 ນີ້ເອົາອອກຈາກຮາກຂັ້ນ 3 ມາໄດ້ ຂຽນຄືເກົ່າ. ສຸດທ້າຍຕົວນີ້ຈະເປັນຄຳຕອບ ຖືກຕົວເລືອກຂໍ້ທີເທົ່າໃດ? ຂໍ້ ງ ງົວ ເປັນຄຳຕອບ.